ເອົາ ພີ່ນ້ອງເອີຍ ຫຼັງຈາກທີ່ບ້ານນ້ອງລົດຈະນາກະເສັດສິ້ນເປັນທີ່ຮຽບຮ້ອຍເນາະ ກະຍັງເຫຼືອຕັ້ງແຕ່ນີ້ແຫຼະ ຄັນໄດເນາະພີ່ນ້ອງ. ກະຄືຕອນນີ້ນະ ເພິ່ນກຳລັງຈະເຮັດແມ່ຄັນໄດ ເພື່ອຈະຂຶ້ນເຮືອນຂອງນ້ອງລົດຈະນາເນາະ. ຫຼັງຈາກທີ່ເຮັດບັນໄດເສັດສິ້ນ ກະມີແຕ່ວ່າລໍແຄ່ມື້ງາມຍາມດີກະຊິຂຶ້ນບ້ານເພິ່ນເນາະພີ່ນ້ອງເນາະ. ທາງນັ້ນກະກົບແມ່ຄັນໄດ ສ່ວນວ່ານ້ອງລົດຈະນາກະນີ້ແຫຼະ ຂົນຂີ້ດິນມາໃສ່ຄັນໄດນີ້ແຫຼະເນາະພີ່ນ້ອງ. ເອົາ ຢຽບ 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 ຄ່ອຍໆເດີ ຢ່າມັນແຕກປົກອອກ. ຖອກໃຫ້ນີ້ເລີຍເພິ່ນວ່າ ໃຫ້ເພິ່ນຖອກໃຫ້ກໍໄດ້ ຈັກໜ່ອຍມັນແຕກເດ້ ແຕກມັນສ້າງໃຫ້ໂລດ. ມັນແຂງ ມັນບໍ່ແຂງ ສ່ວນນະ ມາສ່ວນໃສ່. ນີ້ແຫຼະ ບ້ານກໍງາມອີ່ຫຼີເນາະພີ່ນ້ອງເນາະ. ບ້ານຫຼັງໃໝ່ ບ້ານຫຼັງເກົ່າເນາະພີ່ນ້ອງ ແຕກຕ່າງກັນສ່ຳຟ້າກັບເຫວເລີຍເນາະ. ເອົາ ພີ່ນ້ອງເອີຍ ເຮືອນຊານບ້ານຊ່ອງກະເສັດສິ້ນເປັນທີ່ຮຽບຮ້ອຍ ບໍ່ວ່າຊິເຂົ້າປະຕູໜ້າຕ່າງບໍ່ ພະນັກອີ່ຫຍັງກະເສັດສິ້ນເນາະ. ຫຼັງຈາກນີ້ກະມີແຕ່ວ່າລໍມື້ຂຶ້ນເນາະ. ສິ່ງທີ່ຍັງບໍ່ທັນເສັດສິ້ນກະຄືນີ້ແຫຼະ ບັນໄດເນາະພີ່ນ້ອງເນາະ. ຖ້າວ່າບັນໄດແລ້ວນີ້ກະເສັດສິ້ນທຸກສິ່ງຢ່າງເນາະ. ຕອນນີ້ກຳລັງເສັດສິ້ນໄປແລ້ວ 97% ເນາະ ຫຼືວ່າ 95% ໄດ້ເນາະພີ່ນ້ອງເນາະ. ເຫຼືອແຄ່ນີ້ແຫຼະ ຄັນໄດນີ້ກະເສັດສິ້ນຄັກແລ້ວບາດນີ້. ຕົວນີ້ບ້ານຫຼັງເກົ່າເນາະ. ທາງຜູ້ໃຫຍ່ເພິ່ນວ່າຊິໃຫ້ມ້າງອອກເນາະພີ່ນ້ອງ ເພາະວ່າມັນແນມບໍ່ຄ່ອຍເຫັນບ້ານງາມເດ້ ບ້ານງາມຢູ່ທາງຫຼັງ ຕົວນີ້ມັນບັງໄວ້ ກໍຈຳເປັນຕ້ອງມ້າງ. ມ້າງແລ້ວກໍເອົາໄປເຮັດຂີ້ໄຟເຮັດຫຍັງກໍແລ້ວແຕ່ເນາະ ໄດ້ເບິດ. ນີ້ແຫຼະ ເພິ່ນກຳລັງກໍ່ຕີນບັນໄດ ຫຼືວ່າໂຕບັນໄດ. ແລ້ວບໍ່ມື້ນີ້? ແລ້ວເນາະ. ແລ້ວບໍ່? ຕ້ອງໃຫ້ແລ້ວ. ອໍ ມື້ອື່ນນີ້ຮັບຈອບຢ່າງດຽວເນາະ. ເຈົ້າ ເຈົ້າ. ມື້ອື່ນນີ້ເພິ່ນຮັບຈອບເນາະພີ່ນ້ອງ. ຮັບເງິນແລ້ວມື້ອື່ນນີ້. ຮັບເງິນ ແຕ່ວ່າຫົວໜ້າຄຸ້ມກັບນາຍບ້ານນີ້ຊິໄດ້ໃຊ້ຢູ່ບໍ່ເງິນນີ້? ຊິໄດ້ຖືຢູ່ບໍ່? ຂ້ອຍຢ້ານບໍ່ໄດ້ຖືແມ່ນບໍ່ນາຍຄຸ້ມ? ຂ້ອຍຢ້ານເມຍເພິ່ນຖືນະ. ພວກເຈົ້າຫັ້ນບໍ່ໄດ້ຖືດອກ. ຄົນອອກແຮງງານຊື່ໆດອກ. ເປັນກຳມະກອນຊື່ໆ. ຂະໜາດຂ້ອຍກໍຍັງບໍ່ໄດ້ຖືໄດ໋. ແມ່ເຈົ້າເຮືອນຖື. ແມ່ເຈົ້າເຮືອນຖື. ບໍ່ໄດ້ມີສິດໄດ໋ ເຫັນວ່າກໍໄດ້ ພວກເຈົ້າກໍຄືກັນແຫຼະ. ໃຫ້ອີ່ມຸມປັກເມົາບໍ່? ມີໜ້າທີ່ຫາເງິນຊື່ໆດອກ ຊຸມເຈົ້ານະ. ບໍ່ມີໜ້າທີ່ໄດ້ຖືດອກ ຖືຢູ່ດອກເລັກໆນ້ອຍໆນະ. ເວົ້າຫຍອກເພິ່ນເນາະພີ່ນ້ອງເນາະ. ຕ້ອງເອົາດິນເຂົ້າກ່ອນແຫຼະເນາະບັດນີ້. ແມ່ນແຫຼະ. ເອົາດິນເຂົ້າກ່ອນແລ້ວກໍເທເລີຍເນາະ. ແມ່ນ. ອໍ ຊິແຫ້ງທັນບໍ່? ທາງໃນບ້ານເຕ້ຍ. ເອົາດິນຖົມຂ້າງນອກກ່ອນ. ເອີ ຖົມແລ້ວ ເຮົາຕອກຫຼັກຈຶ່ງໄວ້ອີກ ເພື່ອນັ້ນຈະເອົາດິນເຂົ້າ. ຢ່າມັນແຕກເນາະ ເພາະມັນຍັງບໍ່ແຂງແຮງເດ້. ເຮືອນກໍເຮືອນເຮົານະ ເຮືອນເຮົາ. ເຮືອນນ້ອງລົດຈະນາເນາະ. ເອີ ເອົາລົງມັນພຽງຫາ ເຊັດຂັ້ນລົງມາອີກບໍ່ນີ້ຫະ? ເຮັດຫັ້ນແຫຼະເນາະ ເຮັດສອງຂັ້ນເນາະ ສາມຂັ້ນ ທັງແຜ່ນໃຫຍ່ເທິງເນາະ. ຄັນບໍ່ມີຂັ້ນນີ້ບໍ່ງາມໄດ໋ ພໍດີໄດ້ເຮັດຂັ້ນລົງມາອີກ ເຮັດຂັ້ນລົງມາອີກ. ຄັນໄດ. ເອົາຂຶ້ນພີ້ບໍ່? ຍັນໄວ້ເທິງໆຂຶ້ນເລີຍ. ມັນເຊິ່ງໂພດບໍ່? ປູນມັນເຫຼືອກໍເທອອກມາ ພໍໃຫ້ມັນ ເຮັດບັນໄດພີ່ນ້ອງ ກອບບັນໄດ. ຄັນໄປເຮັດລູກມັນຕ້ອງເອົາຂຶ້ນກ່ອນ ພໍບໍ່ນີ້ລັກມັນລັກ. ບໍ່ ຄັນວ່າບໍ່ພໍກໍມີແຕ່ກໍ່ແມ່ມັນກ່ອນ ລູກມັນກໍ່ຕາມຫຼັງ. ຄັນວ່າຢາກເຮັດຄັນມັນ ໃຫ້ມັນແລ້ວໂຕນັ້ນ ມັນຈັ່ງມີໂຕຍຶດກັບໂຕນັ້ນຫັ້ນນະ ມີບ່ອນໃສ່ໄມ້ແມ່ຄັນໄດ. ຊິແປະໃສ່ນີ້ໂລດແລ້ວແມ່ ລົດເອີຍ ເອົາດິນມາຖົມໃນນີ້ແນ່. ລົດຈະນາ ມາໂຍກຂີ້ດິນມາ ໂຍກຂີ້ດິນມາບາດນີ້. ເຈົ້າ ໃສ່ແມ່ເຈົ້າເດ້ ບໍ່ຫຼາຍປານໃດດອກ ຈັກລໍ້ສອງລໍ້ ແມ່ລົດເລີຍ ມາໂຍກຊາຍໄປໃສ່. ມີແຕ່ກອຍໄມ້ເຮີ້ຍ ກອຍໄມ້ເພື່ອຊິລາດນ້ຳເດ້ ເອົາດິນເຂົ້າແລ້ວກໍນ້ຳ ແລ້ວກໍລາດເລີຍ ແລ້ວເອົາດິນລົງມາປະມານສ່ຳນີ້ ດິນລົງມາສ່ຳນີ້. ເອົາດິນໄປຖົມໃສ່ບ່ອນນັ້ນ. ເອົາປູນຂຶ້ນມາພໍດີພຽງອັນນີ້ກໍລາດເລີຍ. ໄປໃຊ້ຊາຍຊັ້ນ ເອົາ ເອົາລົງພຸ້ນບໍ່? ເອົາຕື່ມບໍ່ໃຫ້ມັນຕັກ ໃສ່ໃສ່ນັ້ນ ເອົາຕື່ມເລີຍ. ໃຫ້ມັນຕິດໄວ້ເນາະ. ຕິດໄວ້ເດ້ ມັນຈ່ອງກັບຕົວນີ້ຢູ່. ມັນກໍຢູ່ໝ່ອງນັ້ນດອກ ມັນກຳລັງ ນີ້ມັນເລີ່ມສະໝັງແລ້ວ ມັນຖືກແດດ. ເອົາ ນ້ອງລົດຈະນາ ຊວດກ່ອນ ຊວດກໍມາ ຊວດກໍມາ. ເອົາຊາຍໂລດມາ. ເອົາຫຍັງກັນແນ່? ຊາຍພໍດີໄປຈັກຊາຍຊິຈົງໄວ້ຫຍັງ ເອົາຊາຍແລ້ວມັນເຮັດມັນໄດ້ເລີຍ ແຈກເລີຍ. ຢ້ານວ່າເພິ່ນຢາກໄວ້ໂບກຂ້າງນອກຂ້າງໆມັນນີ້ນະ ມັນບໍ່ໄດ້ໂບກບໍ່? ຢ້ານບໍ່ພໍ. ພໍບໍ່? ແມ່ນ ຢ້ານບໍ່ພໍ. ເອົາດິນເອົາແຫຼະ. ຊາຍເດີ ເອົາດິນນີ້ນະ ມັນຊິບໍ່ແຕກ. ເອົາແບບຂ້າງໆ ເອົາໂຕແບບມັນໂປ່ງໆ ເອົາໂຕແບບມັນອັນນະ ຢ້ານມັນກະເທີນ ແບບວ່າເພິ່ນ ຢ້ານເພິ່ນຢາກໃຫ້ໂບກ ບໍ່ໃຫ້ເຮັດກ້ອນບລັອກຫັ້ນນະ. ເອົາບ່ອນດິນອ່ອນໆເດີ ລົດຈະນາ ບ່ອນດິນອ່ອນໆ. ໂອ້ ຂຸດໄປ ຂຸດຢູ່ພຸ້ນກໍໄດ້ພຸ້ນ ນຳບ່ອນຫັ້ນນະ ບ່ອນຮົ່ມໆນະ. ຫັ້ນແຫຼະ. ເອົາຢູ່ໃສກໍໄດ້ ໃຫ້ມັນອ່ອນ. ຂຸດພີ້ກໍໄດ້ພີ້. ມັນຈັ່ງອ່ອນ ເອົາບ່ອນອ່ອນ. ຄັນວ່າຈະເອົາຂີ້ດິນຊາຍມັນບໍ່ພໍ ມັນຊິຍາກ. ເອົາໄວ້ ເອົາມາຈັກສ່ວນໜຶ່ງ ມັນເບົາ ມັນບໍ່ແຫຼມ ມັນເບົາ. ມັນຂຸດໄດ້ບໍ່? ໄປເອົາສ່ວນຕົວນັ້ນມາໄປ. ໄດ້ຢູ່ນະ ມັນກໍບໍ່ຫຼາຍດອກ ປະມານສອງລໍ້ກໍເຕັມແລ້ວ. ອ່ອນຢູ່. ມັນບໍ່ແຫຼມໄປ ມັນສຽບບໍ່ຢາກໄດ້ ເອົາຕົວມັນແຫຼມມາສຽບ. ເຂົາບໍ່ເອົາຈົກຂຸດຊະກ່ອນ ນາງຊວນ. ມາ ມາ ເພິ່ນມາ ເຈົ້າບໍ່ໄດ້ ເອົາຕົວໄປແລ້ວ ເອົາຕົວໄປແລ້ວ. ການຊ່ອຍກັນ. ຂຸດໄວ້ໂລດຈ້ະນະ ເອົາຈົກຂຸດ ຂຸດ ຂຸດໃຫ້ມັນແຕກ. ຫ້ເພິ່ນໃສ່ນອກບໍ່ ຫຼືໃສ່ໃນເລີຍນີ້ນະ? ໃສ່ນອກກ່ອນບໍ່? ເອົາຖອກລົງເລີຍ. ຈັກເລີຍເທົ່າໃດເນາະ 200,000 ປາຍບໍ່? ໂອ້ ບໍ່ໄດ້ແພງ ຂາຍໃຫ້ຢູ່ຕິ ມັນແພງເຂົາບໍ່ຂາຍໃຫ້ຊ້ຳ. ເອົາ ຂຸດ ຂຸດ ຂຸດ. ຊ້ອນ ຊ້ອນ ບໍ່ຈະນາ ຊ້ອນ ຊ້ອນ. ເລິກບໍ່ໄດ້ນະ ໃຫ້ມັນເລິກໄດ້ ຄາໃໝ່ເດ້ ໃຫ້ມັນເລິກ ເອົາແຄ່ໃຫ້ມັນນັ້ນ. ເຮັດແຂງແຮງ ຈຸດຈັດ ຈຸດຈັດໂລດ. ຊ້ອນ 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 ຢືນໃຫ້ກຳລັງໃຈຢູ່ນີ້ ເມື່ອຍເດ້ ຜູ້ຢືນໃຫ້ກຳລັງໃຈນີ້ເດີ ຊິບອກນະ ເມື່ອຍກວ່າຮອດຜູ້ຊ້ອນຜູ້ໃດ ຜູ້ຢືນໃຫ້ກຳລັງໃຈ. ບ່ອນໃດມັນອ່ອນເອົາໂລດ ຄັນບ່ອນໃດມັນອ່ອນນະ. ແມ່ນແຫຼະ ມັນຊິເລິກໄປເລີຍ ເອົາຫັ້ນກໍໄດ້ນະ. ເອົາໂລດ ບ່ອນມັນອ່ອນ ອ່ອນຢູ່ແລ້ວນະ ທາງເຈົ້ານະ ຫັ້ນເດ. ເອົາ ອັນຫັ້ນ ໂອ້ ໃຫ້ນ້ອງລົດຈະນາຍູ້ລົງເບິ່ງດູ. ອີກຕັ້ງ ຕັ້ງກໍໄດ້ ມັນຊິເປັນຫຍັງ ຊິໂຍນໄປເຈົ້າແທ້ ຫຼຽມມັນເຂົ້າກັນແລ້ວ ເອົາປາໄວ້ຫັ້ນ ຕັດກັນໄດ້ເດ້ບໍ່ ຕັດກັນໄດ້ກໍລົງ ຈະແທກຫຼຽມສາກມັນແຫຼະ ກັບສາກລຸ່ມສາກເທິງ ແລ້ວກໍໂຕນີ້ມັນມັງແລ້ວ ເຮົາກໍຊຸກເຂົ້າໄປໂລດ ໄດ້ແລ້ວ ເຮົາຕັດໂມໄວ້ ຕັດໂມໄວ້ ຍໍຂຶ້ນໄປໃສ່ຈຶກເລີຍ. ເຈົ້າຊື້ມາຢູ່ບໍ່ ເດັກກະປູເຂົາບອກ ຢ້ານເຈົ້າຍັງລືມ ເຈົ້າກໍບອກວ່າລືມ. ເອົາ ລົງໄປ. ມັນຫຍັງຫັ້ນນະ? ກໍພັງຄຳໄວ້ແລ້ວນະ ຄືພັງໄວ້ນະ ລູກບໍ່ໄດ້ເຕະຈັກເທື່ອບໍ່ນະ? ຂະໜາດບໍ່ເຄີຍບໍ່ຮູ້ວ່າມັນຢູ່ໃນນີ້ອີກຊ້ຳ. ໂອ້ຍ ບໍ່ໄດ້ເລິກ ເຕະວ່າໂທ້ ບາດໄດ້ນະ. ຄັນເພິ່ນເວົ້າວ່າຄັນໃຜລືມນີ້ຕາຍນີ້ ລືມຮ້ອຍເທື່ອພຸ້ນນະເຮົາ ລືມເລີຍ. ວ້າ ໝາກຍົມກະດົກອີ່ຫຼີ ໝາກຍົມຢູ່ໃກ້ໆນີ້ເນາະ ນ້ອງລົດຈະນາກໍບໍ່ເອົາອ້າງ ມາກິນນີ້ກ່ອນ ຊີມໄປກ່ອນ ເບິດແລ້ວບໍ່ແຈ່ວມື້ກີ້ນີ້? ພໍກິນຍົມ ຍົມກໍຂາດຄືກັນ. ຂຶ້ນບ້ານນ້ອງລົດຈະນານີ້ກິນຫຍັງເດ? ນ້ອງລົດຈະນາຈະຫາຫຍັງເດມາໃຫ້ກິນນີ້? ຂຸດຂຽດໝໍ້ເດີ. ເຮົາຢາກຂຽດໄວ້ຂຸດເຮົາກ່ອນ. ປີ້ງຂຽດບໍ່? ຢ້ານວ່າກະຕອກກະຕ່າຍ. ໃນໃສວ່າໃຫ້ອັນສັ່ງອັນນະໃຫ້ໄດ້ແລ້ວບໍ່? ນ້ຳເຜິ້ງນະ. ງຽບຈ້ອຍ. ໂດຍ. ໂຍ ໂຍ ລົດຈະນາ ໂຍ ໂຍ. ອັນນີ້ແຮງຢູ່. ໂອ້ຍ ຄົນມັນໃຫຍ່ບັກເຕຢູ່ບໍ່ແຮງ. ໂຕນີ້ຈະເປັນໄມ້ທີ່ເຫຼືອເນາະ. ເຫຼືອຢູ່ສີ່ຕັບ ສີ່ຕັບກັບສາມແຜ່ນເນາະ. ໂອ້ ເຫຼືອຫຼາຍເຕີບ ເຫຼືອສີ່ຕັບກັບສາມແຜ່ນ ພີ່ນ້ອງເອີຍ. ກໍພໍດີແຫຼະ ໄວ້ໃຫ້ແມ່ນ້ອງລົດຈະນາອ້ອມເຮືອນຄົວ. ຫຼັງຈາກທີ່ມ້າງລົງກໍເຮັດໃຫ້ໄດ້ເຮືອນຄົວເນາະ ເຮັດຕໍ່ກັນກໍໂອເຄຢູ່. ຖ້າວ່າມີເງິນມີຄຳ. ເອົາ ແຂງແກ່ງຄືແມ່ເດ້ ເບິ່ງແດ່ ແມ່ສອນຈຸດໆໆໂລດ. ອັນນີ້ແມ່ແພງແຕ່ລູກ ບໍ່ທັນໃຈ. ເອີ ແວ່ນຢືນເບິ່ງກໍຍັງເມື່ອຍ. ເຮົາຄືເຈົ້າ ຄືເຈົ້າຄືກັນແຫຼະ ເຮົາເຮັດນັ້ນເຮັດນີ້ເຂົາ. ອັນນີ້ລະຈຸ້ຍຈຸ້ຍ. ໂອ້ ສັບແຮງໆແດ່ ມັນບໍ່ເຈັບດອກ. ສັບໂລດຕີນແມ່ກໍໄດ້. ເອົາຫຍ້າໄປນຳ ມັນຊິບໍ່ປົງເນາະ. ມັນຢູ່ພື້ນ ມັນປົງບໍ່ໄດ້ດອກ ປົງກໍຢ່າມັນແຫຼະ. ຫຼັງຈາກທີ່ແລ້ວນີ້ ບັດນີ້ກະພາກັນເຮັດຮົ້ວບາດນີ້. ເດືອນ 6 ມາແລ້ວ ພາກັນປູກໝາກເຜັດ ປູກໝາກຫຸ່ງໃສ່. ແມ່ນ. ບ່າວແອນມາຢາມ ຕ້ອງມີແນວຕ້ອນແນວຝາກໄດ໋ບາດນີ້. ໝາກຫຸ່ງສຸກໜ້ອຍໜຶ່ງກໍຍັງດີໃຈເດ້ ມັນຈະໄດ້ຫຼາຍໆໄດ໋. ແຕ່ລະເທື່ອໝາກຫຸ່ງເປັນໝາກກໍມັນໄດ້ທຸກເດືອນຄືກັນ. ອັນນີ້ມາແລ້ວຍັງບໍ່ມີຫຍັງໃນຮູບແລ ຕ້ອງພັດທະນາຕົວເອງໄປຕະຫຼອດໄດ໋ ບໍ່ແມ່ນຊິຖອຍຫຼັງໄດ໋ ເນາະແມວ. ຕ້ອງພັດທະນາໄປເມືອໜ້າ. ແມ່ນແຫຼະ ບໍ່ແມ່ນຊິຖອຍຫຼັງບໍ່ຊ່ອຍແຫຼະ ເພິ່ນຊິວ່າ. ແຕ່ກ່ອນຍັງວ່າບໍ່ມີນ້ຳມີໃນ. ເພິ່ນເອົານ້ຳ ເຈາະນ້ຳເຈາະໃນໃຫ້ແລ້ວກະ ເຮືອນຊານກໍມີແຫຼະ ຊານກໍມີ ຕ້ອງເຮັດຮົ້ວເຮັດຫຍັງ ປູກເຄື່ອງປູກຂອງໃຫ້ບັດນີ້ຕໍ່ໄປນີ້ກະ ຕ້ອງພັດທະນາຕົວເອງໄປເລື້ອຍໆ. ໂດຍ. ບໍ່ແມ່ນວ່າຊິຖອຍລອຍລ້າ ຖອຍຫຼັງໄປເລີຍບໍ່ໄດ້. ຜູ້ໃຫຍ່ເພິ່ນເສຍໃຈເດ້ ອັນນີ້ເພິ່ນເຫັນ ໂອ້ ຊ່ອຍແລ້ວ ມີການພັດທະນາຕົວເອງ ປ້າ ມາເທື່ອໜ້າພັດວ່າມີລົດຖອກລົດໄຖ ເພິ່ນແຮ່ງດີໃຈແຫຼະ. ສາທຸ ເພິ່ນ ໂອ້ ພັດທະນາອີ່ຫຼີເພິ່ນວ່າ. ນີ້ເດ້ ນີ້ ລືມ ນີ້ເດ້ ໂຕອ້ອມຂີ້ໄພເນາະ ພີ່ນ້ອງເນາະ. ໂຕນີ້ເອົາໄວ້ອ້ອມຂີ້ໄພ ໂຕນີ້ນະ. ນີ້ສັງກະສີນີ້ ຄືສັງກະສີນີ້ເຮັດຂີ້ໄພນີ້ບໍ່ໄດ້ຍາກຊື້ແລ້ວນີ້. ສັງກະສີກໍບໍ່ໄດ້ຊື້ ແລ້ວກໍກະແຕະນີ້ກໍບໍ່ໄດ້ຊື້ແລ້ວນີ້. ໄມ້ນີ້ກໍໃຊ້ໄດ້ຢູ່ດອກ ອັນນີ້ກໍໄດ້ຊະ ເຮົາເຮັດເຮືອນຄົວຊື່ໆນີ້ເນາະ. ໂດຍ. ເສົາມັນນີ້ເຮົາກໍຕັດສັ້ນໆລົງ ຫຼືວ່າຫາເສົາໄມ້ກໍໄດ້ ເສົາໂຕມັນນ້ອຍໆ. ເອົາດິ ກົກແດງແຮງຄັກ ວາງແຜນໄວ້. ໂອ້ຍ ມັນກໍມີແຕ່ສາມເສົາໜຶ່ງ ກໍແມ່ນເຮັດຕໍ່ກັນກໍໄດ້ ເຮັດເຈີດຕໍ່ກັນລົງມາແຕ່ເຮືອນຫຼັງໃຫຍ່ນີ້ກໍໄດ້. ເຈີດລົງຕ່ຳໆນີ້ ພໍໄດ້ດັງຟືນດັງໄຟຢູ່ນີ້ ເຮັດຢູ່ເຮັດກິນ. ລົງມາແຕ່ເຮືອນມັນກໍບໍ່ໄດ້ຍາກ ຍ່າງໄປໄກລົງປັບ ແລ້ວມານີ້ປັບ. ເອົາ ຊ້ອນໂລດນະ ຊ້ອນ ຊ້ອນ ຍັງບໍ່ໄດ້ເຕັມເດ້ນະ ຍັງບໍ່ໄດ້ໃສ່ໃນມັນເດ້ນະ. ກໍບໍ່ໃຫ້ເບິ່ງ. ເອົາ ຂຸດຊ່ອຍກັນ ຈຶກຈັກ ຈຶກຈັກ ຈຶກຈັກໂລດ. ຫັ້ນເດ ມັນອ່ອນໆນະ ຈັບສັບກັນໄດ້ນະ ຂຸດໄປໃກ້ແທ້ນະ ຂຸດມາທາງນີ້. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍແຫຼະ. ຄືຕອນນີ້ກໍຈະຂຸດຂີ້ດິນໄປໃສ່ບ່ອນບັນໄດຂອງເພິ່ນນັ້ນແຫຼະເນາະ ພີ່ນ້ອງເນາະ. ຄືມື້ນີ້ທາງຊ່າງເພິ່ນນະ ຈະທຳການເຮັດບັນໄດເນາະ ເຮັດບັນໄດແລ້ວກະເສັດສິ້ນແລ້ວນະ ພີ່ນ້ອງເນາະ. ຫຼັງຈາກທີ່ເສັດສິ້ນກໍມີແຕ່ວ່າລໍແຄ່ມື້ຂຶ້ນຊື່ໆ ບາດນີ້ນະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍຈະຂໍຕົວຈົບຄລິບ ໄວ້ພົບກັນຄລິບໜ້າ. ຄລິບໜ້າຢູ່ດີມີແຮງເບິດສູ່ຜູ້ສູ່ຄົນ.